ຊ້ອນປານີ້ກໍຖືກຄືກັນເດ້ ຊ້ອນໄດ້ເທື່ອລະມົກພຸ້ນລະ. ເບິ່ງນີ້ນະ ມີແຕ່ປາກັບຂອງ. ໂອ້ ປາຂະແຍງຫຼືປາຫຍັງນີ້? ປານີ້ເປັນປາເນື້ອອ່ອນນະ ແຊບໆ. ມາເຮັດຢູ່ຄົວກິນຢູ່ບ້ານແລ້ວຢາກເຂົ້າ ມີໂຕເປັນໂຕຕາຍ. ແກ້ງລ້ຽນ ນອກຈາກເປັນແຫຼ່ງທ່ອງທ່ຽວແລ້ວ ຍັງເປັນແຫຼ່ງອາຫານອີກ ບໍ່ວ່າຈະເປັນປາແກ້ວ, ປາຫຼາຍຊະນິດທີ່ຂຶ້ນມາວາງໄຂ່ ຂຶ້ນມາຫຼິ້ນນ້ຳໃນຊ່ວງໜ້າຝົນຄືຈັ່ງຊີ້. ແລ້ວຈັ່ງໃດກໍຖ້າໄປຕິດຕາມໃນຄລິບເຕັມໆເລີຍພີ່ນ້ອງ. ສະບາຍດີ. ສະບາຍດີ. FC ຖາມວ່າດາວຮອດບ້ານແລ້ວບໍ່? ເມືອບ້ານເປັນທິດແລ້ວ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄົນເດີ. ມື້ນີ້ກະມາປ່າມື້ທີສອງເນາະ ທີ່ເຮົາຖ່າຍຄລິບ ແຕ່ວ່າຫາແທ້ໆກະເປັນຄັ້ງທີສີ່ນັ້ນແຫຼະ ເພາະວ່າມື້ນັ້ນກະຫາຕອນເຊົ້າກັບບ່າວພາງ ແລ້ວກະຫາຕອນກາງຄືນ ແລ້ວມື້ຄືນນີ້ກະໄປຫາກັບບ່າວໂດມ ກະໄດ້ປະມານ 2 ໂລປາຍ. ແລ້ວມື້ນີ້ກໍໄປເບິ່ງຕອນເຊົ້າອີກ ຊິມາຫຼືບໍ່ມາ. ຕາເວັນກຳລັງຂຶ້ນແຫ່ຢູ່ພຸ້ນ ວິວງາມອີ່ຫຼີພີ່ນ້ອງເອີຍ. ຕົກແຮງມື້ວານນີ້ ມື້ຄືນນີ້. ພຸ້ນ ທາງພຸ້ນ ທາງຊາຍພູເບິ່ງນັ້ນ ໝອກເຕັມຢູ່. ອັນນີ້ຄືຈຸດຢູ່ແກ້ງລ້ຽນ ແຕ່ວ່າມື້ວານນີ້ນັ້ນ ລອຍເອົາຕາມນັ້ນ ໂອ້ຍ ລຳບາກ ນ້ຳມັນແຮງ ເລີຍຢືມເຮືອເຂົາເຈົ້າ. ໂດມ ມາກັບບ່າວໂດມສອງຄົນ. ເປັນຕາໃສ່ມອງ ເພິ່ນບໍ່ຄ່ອຍຖືກມື້ນີ້. ເຈັດໂດພືດນີ້. ສະບາຍດີບ່າວໂດມ. ສະບາຍດີ. ມີແລ້ວບໍ່ແຫ່ກັນ? ມຸງອັນແຍງຫັ້ນ ແຍງເດ້. ໂອເຄ ໂອເຄ ໂອເຄ. ນີ້ໆ ຕົວນີ້ ຕົວແກັດນີ້ແຫຼະ. ໂອ້ ຢືມເຮືອເຂົາເຈົ້າ. ຕະບົນ ຮະ? ເບິ່ນ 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 ລອດລອຍຕາເຍາະ ກູສັ່ງ ຮັດສາມ ຮັດສີ່ ຮັດຫ້າ ລອຍຕາເຍາະ ບາດຈິດບລາ ກູສັ່ງ. ແມ່ນແລ້ວ ແມ່ນແລ້ວ ໂອເຄ ໄກເຮີ ຂະໜາດດໍບັກໄຣ ຂະໜາດຕໍ່ມາເກີຍ. ເອົາ ພໍຮອດເຮືອໜ້ອຍໜຶ່ງ ແກ່ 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 ແກ່. ຢືມເຮືອຝາຍເອົາ. ເຈົ້າກໍພາກັນມາແຕ່ໄຊມອງ ຢາມມອງ ແລ້ວບໍ່ແມ່ນໄຊມອງ ແຕ່ກໍບໍ່ຄ່ອຍມີໃຜໄດ້ຫຼາຍ ເພາະວ່າຫຼາຍຄົນກໍວ່ານ້ຳເຮັດມອງກໍຄືນ້ຳໄຫຼແຮງມື້ວານນີ້ນະ. ວານນີ້ນະ ນ້ຳຫຼາຍກວ່ານີ້ ວານນີ້ນະ ເພາະມັນຕົກແຮງອີ່ຫຼີວານນີ້ນະ. ພຸ້ນ ໄປພຸ້ນເລີຍ. ໃຊ່ ໃຊ່ ຍັງຢູ່ເນົາ. ລອງໄປອີກຄັ້ງທີສອງ ຄັ້ງທີໜຶ່ງເຮົາຖ່າຍຄລິບບັງແລ້ວ ໄດ້ຫຼາຍຢູ່ ປະມານເກືອບ 10 ໂລພຸ້ນແຫຼະ ປະມານ 10 ໂລນີ້ແຫຼະ. ແຕ່ວ່າມື້ນີ້ກະຍັງບໍ່ໝັ້ນໃຈວ່າຊິໄດ້ຫຼືບໍ່. ເບິ່ງນ້ຳນີ້ຂຶ້ນກວ່າມື້ກ່ອນຫຼາຍເທົ່າຢູ່. ຂ້າມແທບບໍ່ຢາກໄດ້ພຸ້ນແຫຼະ ແລ້ວກໍມື່ນນຳໃນແກ້ງນະ ຍ່າງລົມຕະພຶດຕະພືມື້ຄືນນີ້ ປາປັກມືແດ່ ກໍໄດ້ປາຫຼາຍຊະນິດຢູ່ມື້ຄືນນີ້. ໂອ້ ຄິດຮອດທາງໃຕ້ພຸ້ນພີ່ນ້ອງເອີຍ ແຕ່ວ່າເຮືອນີ້ເວົ້າກັນແຫຼະ ຕົບແຕກກັນແຫຼະ 6 ລ້ານ ພັດເຂົາເຈົ້າບໍ່ເຮັດ ບັດນີ້ເອົາຈັ່ງໃດໄດ້ຕໍ່ແລ້ວບັດນີ້ ເຮົາກໍເລີຍບໍ່ມີເຮືອໄປບັດນີ້ ເພາະວ່າພາຫະນະເຮົາກໍຄືຕ້ອງໃຊ້ເຮືອ. ອນນີ້ໄດ້ປາມາປະມານແປດເກົ້າໂຕແລ້ວ. ປາສະກາງຍັງບໍ່ເຫັນຂຶ້ນຢູ່. ແຕ່ເຊົ້ານີ້ເຂົາກໍໄດ້ຢູ່ ແຕ່ວ່າເຮົາໄປຕອນ 6 ໂມງ ເຮົາມາຮອດພີ້ 6 ໂມງ 6 ໂມງປາຍນີ້ແຫຼະ. ຖ້າເບິ່ງອີກໜ້ອຍໜຶ່ງ ຢ້ານປາສະກາງມັນຂຶ້ນສວຍໆອີກ. ໂອ້ ເສຍດາຍແຮງພີ່ນ້ອງເອີຍ. ພໍດີມື້ກີ້ນີ້ບ່າວໂດມເມືອເອົາມຸງຊ້ອນປາແກ້ວ ແລ້ວບໍ່ຮຽງອັນຕຶກຢູ່ພຸ້ນພີ້ ໄດ້ປາປະມານຫວ່າງ 10 ປາຍໂຕ ສ່ຳໆກັບໄດ້ມື້ເຊົ້ານີ້ ໄປຕຶກຢູ່ພຸ້ນ. ບໍ່ໄດ້ລອຍຂ້າມນ້ຳນັ້ນ ນ້ຳມັນແຫ້ງ ມັນພັດ ພັດ ບໍ່ຮຽງຖືທາງນີ້ຖືແຮ່ນະ ພໍດີມັນກະ ແຮ່ມັນໜັກຫັ້ນນະ ມັນກະໄປຖືກຫີນ ພໍດີມັນຄາຂໍ້ມືນີ້ ບໍ່ຮຽງເລີຍປະແຮ່ ແລ້ວກະຖອດມືອອກ ແລ້ວແຮ່ກະຈົມໃນຫັ້ນເລີຍ ເອົາຂຶ້ນບໍ່ໄດ້. ພວກຫວ່າງນີ້ນີ້ ນີ້ຫວ່າງຄາຫວ່າງນີ້ນີ້ ໝ່ອງນ້ຳໄຫຼແຮງນັ້ນ ຈົນເມື່ອຍເລີຍ. ຈັກນ້ຳພັດໄປ ຫຼືວ່າມັນຄາຢູ່ຫັ້ນເລີຍ ເກືອບຕາຍໄດ໋ ຄັນບໍ່ປະແຮ່ນະຕາຍເລີຍ ເພາະວ່າມັນໜັກ ມັນໜັກແລ້ວກໍຈົມລົງ ແລ້ວມັນກໍຄາຂໍ້ມືນະ ເອົາຂຶ້ນແຮ່ບໍ່ໄດ້ບາດນີ້ ໜ້າເຮົາກໍນ້ຳມັນຕີເຂົ້າບັງແຮງ ກໍເລີຍປະເລີຍ. ຫາຊ້ອນປາແກ້ວເທົ່ານີ້ກ່ອນ. ຊ້ອນປານີ້ກໍຖືກຄືກັນເດ້ ຊ້ອນໄດ້ເທື່ອລະມົກພຸ້ນລະ. ເບິ່ງນີ້ນະ ມີແຕ່ປາຄັບຂອງ. ພີ່ນ້ອງເອີຍ ໃສ່ກຸ້ງຝອຍນຳ ແລ້ວກໍປາ ຈັກປາຫຍັງ ກຸ້ງຝອຍ ຊິໃສ່ເລີຍນະ ບາດບັກຫຼາຍໆ. ຫາກມັນຊ້ອນຍາກເທື່ອນີ້ນະ ມັນມີແຕ່ຫີນ ມີແຕ່ໄມ້ ມັນເລີຍຊ້ອນໄດ້ບໍ່ເຕັມທີ່ ແຕ່ວ່າກໍຖືກຢູ່ເດ້. ພີ່ນ້ອງເຮັດ ມັກເຮັດແບບໃດກິນນີ້? ຊ້ອນໄດ້ທັງປາ ປາຍ້ອນ ປາຍ້ອນບໍ່ ປາຫຍັງນີ້ ໄດ້ປະມານ 10 ປາຍໂຕ. ຊ້ອນ 4-5 ບາດ ມັນຊ້ອນຍາກ. ຄັນປາມັນຂຶ້ນປານນີ້ ມັນເລີ່ມຂຶ້ນແລ້ວປາ ແດດອອກແລ້ວ. ມື້ນັ້ນກັບບໍ່ພາງເລີ່ມແຕ່ນີ້ແຫຼະ ບໍ່ໄດ້ກວ້າງໄດ໋ ບ່ອນເຮົາຕຶກ ເຮົາຕຶກບໍລິເວນແບບປະມານ 20 30 ບໍ່ລົມຮອດແຮ່ຊ້ຳ ແຕ່ວ່າປາມັນຫຼາຍ. ມື້ນັ້ນນະ ວັງນີ້ໄດ້ຫຼາຍສຸດ. ຕົວນີ້ດອກ ນີ້ ເຕະ ນີ້ ແຕ່ວັງນີ້ປາຂະແຍງຫຼາຍອີ່ຫຼີ. ຂອງເພິ່ນ ເຫັນປາກະໂດດນີ້ ປາໜ້າຈະຂຶ້ນແລ້ວ ເຫັນມັນກະໂດດບາງນີ້ກິນນີ້ ເພາະປາມັນຂຶ້ນ ມັນຂຶ້ນແຕ່ສຸດນີ້ເດ້ ສຸດຄານີ້ ແຕ່ຈິງມັນກໍຂຶ້ນໄດ້ແຫຼະ ແຕ່ວ່າມັນຂຶ້ນຫຼິ້ນນ້ຳຄານີ້ແລ້ວມັນກໍລົງ. ລອງອັນຊ້ອນເບິ່ງ. ສະຫຼຸບຜົນງານແຕ່ມື້ເຊົ້ານີ້ຖືວ່າຫຼາຍຢູ່. ອັນນີ້ກະປາໃຫຍ່ກໍມີ ເຮົາຊ້ອນ ແຕ່ເຮົາໄວ້ຄຸເບິດ ບໍ່ແມ່ນເຮົາໄວ້ແຍງເບິດ. ອັນນີ້ບໍ່ຮູ້ວ່າບ້ານພີ່ນ້ອງເອີ້ນປາຫຍັງ ປາຂະແຍງ ປາຂະແຍງ ຫຼືປາຫຍັງ. ປານີ້ເປັນປາເນື້ອອ່ອນນະ ແຊບໆ. ອຸ ປາເຮົານະ ໄດ້ປະມານຫວ່າງ 3-4 ໂລນີ້ແຫຼະ ກໍຖືວ່າໂອເຄຢູ່ຊັ້ນນີ້ພຸ້ນ. ມາເຮັດຢູ່ຄົວກິນຢູ່ບ້ານ ແລະ ຢາກເຂົ້າ ມີຕົວເປັນຕົວຕາຍ. ໄປ ກັບບ້ານບັດນີ້. ໃຄແຕ່ວ່າແຮ່ໄດ້ຄືນແລ້ວພີ່ນ້ອງເອີຍ ຍັງບຸນຢູ່. ໄປງົມເອົາລ່າສຸດນີ້ໄດ້ເລີຍ ຍັງໄດ້ຢູ່. ປາມັນໜ້າຈະຂຶ້ນປະມານ 12 ໂມງ ຫຼືວ່າ 1 ໂມງພຸ້ນແຫຼະ ປະມານນັ້ນ. ມື້ນີ້ບ່າວຮຽງມາຮູ້ຈັກກັບແກ້ງລີນໃບໜ້າໃໝ່ ເຊິ່ງຕອນນີ້ແກ້ງລີນກຳລັງພັດທະນາໄປຫຼາຍຢ່າງ ບໍ່ວ່າຈະເປັນຖະໜົນຫົນທາງ, ນ້ຳໄຟ, ໂຮງຮຽນໂຮງໝໍ, ສຸກສາລາ. ເພາະວ່າເກັງລີນຈະເປັນເມືອງນ້ອຍໃນອະນາຄົດ ທີ່ກຳລັງໄປພັດທະນາຫຼາຍໆດ້ານ, ເຊິ່ງສະແດງໃຫ້ເຫັນໃນນີ້ຈະມີແຜນຜັງ ຫຼືວ່າຜັງເມືອງ ຈະເປັນເມືອງນ້ອຍໃນອະນາຄົດ, ເຊິ່ງເກັງລີນຈະເປັນຈຸດສຸມຫຼາຍໆໝູ່ບ້ານເຕົ້າໂຮມ, ເຊິ່ງໃນນັ້ນມີໂຮງຮຽນມັດທະຍົມ, ໂຮງຮຽນປະຖົມ, ມີໂຮງໝໍນ້ອຍ, ມີສຸກສາລາ, ມີຈຸດສຸມທີ່ສຳນັກງານຫຼາຍອົງການເຂົ້າມາຮ່ວມມາຢູ່ ແລະ ສະຖານທີ່ທ່ອງທ່ຽວແຫ່ງນີ້ ນອກຈາກເປັນແຫຼ່ງທ່ອງທ່ຽວແລ້ວ ຍັງເປັນອີກແຫຼ່ງອາຫານ ບໍ່ວ່າຈະເປັນສັດນ້ຳສັດປ່າ, ເຊິ່ງໃນນີ້ມີຄົນຮັບຊື້ ບໍ່ວ່າຈະຄົນໃນທ້ອງຖິ່ນ ຫຼື ຄົນໃນເຂດອື່ນ, ເປັນຕົ້ນແມ່ນຊາວພໍ່ຄ້າຈາກເມືອງພີນຮັບຊື້ປາແກ້ວ. ປາແກ້ວ ຊ່ວງນີ້ເປັນຊ່ວງທີ່ປາແກ້ວກຳລັງຂຶ້ນວາງໄຂ່ ຂຶ້ນມາຫຼິ້ນນ້ຳ. ຖ້ານ້ຳຂຶ້ນຍາມໃດ ແມ່ນປາທຸກໆຊະນິດຈະຂຶ້ນມາວາງໄຂ່. ປາໃຫຍ່ກໍຈະມີພວກປາເພຍ, ປາສະກາງ, ປາແກ້ງ, ປາປາກ, ປາກົດ ແລະກະປາອີກຫຼາຍຊະນິດ. ເຊິ່ງແຫຼ່ງທ່ອງທ່ຽວແຫ່ງນີ້ຈະອຸດົມສົມບູນໄປດ້ວຍສັດນ້ຳເປັນຕົ້ນ ແລະ ຊາວບ້ານກໍຫາຢູ່ຫາກິນແບບຊີ້ທຸກໆມື້. ບາງມື້ກໍໄດ້ໜ້ອຍ ບາງມື້ກໍໄດ້ຫຼາຍ. ນອກຈາກຕຶກແຫແລ້ວ ຍັງມີໃສ່ເບັດໃສ່ມອງ. ສ່ວນຫຼາຍຫຼັກໆກໍຈະສາມຢ່າງນີ້ແຫຼະ ໃສ່ເບັດໃສ່ມອງ ຕຶກແຫ ເພາະວ່າອັນອື່ນແມ່ນຜິດກົດໝາຍ ຄືຍິງລະເບີດ ຊັອດ ເຂົາເຈົ້າກໍບໍ່ໃຫ້ເຮັດ. ເຊິ່ງເກັງລີນເປັນສະຖານທີ່ທ່ອງທ່ຽວທີ່ດັງທີ່ສຸດໃນອາຊຽນ. ທີ່ຜ່ານມາເກັງລີນເຄີຍມີຖ່າຍທຳເພງ MV ເພງຂອງສິລິພອນ ສິດປະເສີດ ກໍຄືເພງເຊລະນອງ ຖ່າຍທຳໂດຍເທີຢູນາ. ເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງໂດ່ງດັງ ແລະກໍສວຍສົດງົດງາມ. ມື້ນີ້ບ່າວຮຽງໄດ້ມີໂອກາດມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຊ່ວງນີ້ນ້ຳພໍດີເຕັມຝັ່ງ. ຖ້າວ່າຊ່ວງໜ້າແລ້ງ ຈະເຫັນແບບນ້ຳເຢັນໃສສະອາດ. ຕອນນີ້ຄືເຮົາບິນໂດຣນໄດ້ 150 ແມັດ ແລ້ວກໍສາຍຖ່າຍລົງໄປທາງບໍລິເວນນ້ຳເຂື່ອນ ມັນຍິ່ງຂຶ້ນຮອດຕາດເກັງລີນ, ເຊິ່ງຕາດເກັງລີນຈະມີນ້ຳຕົກນ້ຳໄຫຼສົ່ງສຽງດັງກ້ອງໄປສາລະພັດ. ທາງເທິງຈະມີແກ້ງອາລ່ອງ ເຊິ່ງເປັນຂົວຜ່ານລະຫວ່າງເມືອງນອງກັບແກ້ງອາລ່ອງ. ນີ້ຄືໃບໜ້າໃໝ່ທີ່ບ່າວຮຽງເວົ້າໄປຫວ່າງກີ້ນີ້ ຈະເປັນແຜນຜັງເມືອງທີ່ເຂົາຈະສ້າງເມືອງນ້ອຍໃນອະນາຄົດ. ຈະມີເສັ້ນທາງຫຼາຍເສັ້ນຫຼາຍຊອຍ. ຂະໜາດໂຕເອງນີ້ຍັງບໍ່ຈື່ແລ້ວວ່າອັນໃດເປັນອັນໃດ ເພາະວ່ານັບມື້ມີການປ່ຽນແປງ, ມີການພັດທະນາ. ໜຶ່ງ ຖະໜົນຫົນທາງ, ສອງ ໄຟຟ້າ, ມີໄຟຟ້າ, ເສົາໄຟຟ້າແຮງສູງ. ນອກຈາກນັ້ນຍັງມີສຸກສາລາ, ໂຮງໝໍນ້ອຍ, ຈຸດສຸມ ເປັນທີ່ຕັ້ງຂອງສຳນັກງານ. ແລະ ສຸດທ້າຍນີ້ກໍຄືການສ້າງຂົວ. ປີກາຍນີ້ຫຼາຍຄົນເຫັນຢູ່ວ່າເກັງລີນມີຂົວເສັ້ນດຽວ, ແຕ່ປີນີ້ມີຂົວຢູ່ສາມເສັ້ນ. ໜຶ່ງ ເປັນຂົວທີ່ສົມບູນແບບ, ມີເສົາຕໍມໍຢູ່ທາງເໜືອ ແລະ ທາງກາງຈະເປັນຂົວເກົ່າ ແລະ ທາງໃຕ້ຈະເປັນຂົວຂອງບໍລິສັດເຂື່ອນໄຟຟ້າກະແສລົມ. ທາງໜ້າ ທາງສຸດສາຍພູຈະເປັນປະເທດຫວຽດນາມ ແລະ ຕອນນີ້ຄືເປັນຂົວ, ທາງລຸ່ມນີ້ເປັນຂົວຂອງບໍລິສັດໄຟຟ້າພະລັງງານກະແສລົມ ຫຼືວ່າກັງຫັນ ແລະ ທາງກາງຈະເປັນຂົວເກົ່າທີ່ເຄີຍນ້ຳຖ້ວມຜ່ານມາ. ສ່ວນທາງເໜືອສຸດຈະເປັນຂົວທີ່ກຳລັງສ້າງແບບເຮັດສົມບູນແບບເລີຍ. ຢູ່ບ່ອນປ່າແຄມນ້ຳ ຕໍ່ໄປຈະເປັນທາງເມືອງເພິ່ນຈະລົງມາສ້າງວັດ ເພາະວ່າເມືອງນອງຜ່ານມາມີວັດແຫ່ງດຽວ, ຕອນນີ້ຈະມີວັດອີກເປັນແຫ່ງທີສອງ. ອີກບໍ່ດົນ ເກັງລີນຈະເປັນເມືອງ ແລະ ຈະມີຄົນຫຼາຍໆໝູ່ບ້ານ ຫຼາຍໆປະເທດທີ່ເຂົ້າມາພັດທະນາ ມາຄ້າມາຂາຍ. ສ່ວນເສັ້ນທາງແຫ່ງນີ້ຈະເປັນເສັ້ນທາງ ເມືອປາຈາຕຽນ ຄືວ່າ ຫຼືວ່າເມືອບ້ານເຮົານັ້ນແຫຼະ. ທາງເໜືອຈະມີຂົວອີກເສັ້ນໜຶ່ງ ແລະ ທາງນີ້ຈະມີຂົວອີກສອງເສັ້ນຫັ້ນນະ. ເຊິ່ງນີ້ບົ່ງບອກໄດ້ເລີຍວ່າ ຈິງລີນນີ້ມີຄວາມພັດທະນາໄປໄວໆເລີຍ. ແຖວນີ້ຄືຈະເປັນບ້ານສອງ ກໍຄືບ້ານຈິງລີນ ແລະ ທາງຫຼັງຈະເປັນເມືອງນ້ອຍໃນອະນາຄົດ. ແລະ ຈິງລີນນີ້ກໍມີຊາວບ້ານທີ່ຮັບຊື້ປາປະຈຳ, ປາແກ້ວ ປາໃຫຍ່. ຖ້າວ່າຈິງລີນນີ້ໃຜກໍຮູ້ດີເນາະວ່າເປັນບ່ອນຮັບຊື້ຮັບຂາຍປາ ແລະ ຊາວບ້ານເຂົາເຈົ້າຫາປາແບບໝັ້ນຄົງ. ເຊິ່ງບ້ານຈິງລີນນີ້ລາຍໄດ້ຫຼັກໆຕອນນີ້ກໍຄືຫາປາຂາຍ, ບາງມື້ກໍໄດ້ເປັນລ້ານ, ລ້ານ 2 ລ້ານ 3 ລ້ານ ກໍແລ້ວແຕ່ໂຊກໝານຂອງໃຜລາວ. ຜູ້ໃດໂຊກດີໄດ້ປາເຄິ່ງກໍຊິໄດ້ເງິນຫຼາຍ, ຜູ້ໃດໂຊກບໍ່ດີແດ່ບໍ່ໝານກໍຊິໄດ້ພໍກຸ້ມນ້ຳໝອກນ້ຳມັນ. ເອົາ ການພາກຂອງບ່າວຮຽງກໍຈົບໄວ້ພຽງສ່ຳນີ້ພີ່ນ້ອງເອີຍ. ຜ່ານໄປເກັບພາບມຸມສູງ ເພາະວ່າບ່າວຮຽງກໍດົນໆເທື່ອໜຶ່ງໄດ້ເກັບພາບມຸມສູງໃຫ້ພີ່ນ້ອງໄດ້ເບິ່ງ. ຈິງລີນມັນປ່ຽນໜ້າໃໝ່ຕະຫຼອດ, ດຽວນີ້ກຳລັງປັບປຸງເຮັດເປັນເມືອງນ້ອຍໃນອະນາຄົດນະ. ຄືມັນຈະມີເສັ້ນທາງ ເພິ່ນກຳລັງເຮັດເປັນຜັງເມືອງ ເອີ້ນວ່າແນວໃດ ແຜນຜັງບໍ່ ຫຼືແນວໃດ ເພິ່ນກຳລັງເຮັດພຸ້ນ. ແລ້ວກະຢູ່ຈິງລີນນີ້ ທາງໄປບ້ານບ່າວຮຽງມັນຈະມີສາມຂົວສາມເສັ້ນແລ້ວດຽວນີ້ນະ. ຢູ່ເທິງຈະເປັນຂົວແບບມີດ່ານ ມີເສົາຕໍມໍຄັກແນ່ນະ, ເຮັດຄືແບບຂົວຂ້າມຄອງຫັ້ນແຫຼະ, ເພິ່ນກະເຮັດແບບສົມບູນແບບ. ແລ້ວຕົວກາງກະເປັນຂົວເກົ່າ, ຕົວລຸ່ມໜ້ອຍກະເປັນຂົວຂອງບໍລິສັດ ອັນຂົນສົ່ງເສົາໄຟຟ້າກະແສລົມ. ອັນນີ້ກໍຄືຈຸດຈິງລີນ, ເຫັນຊາວບ້ານພຸ້ນກຳລັງຕຶກແຫຢູ່ ໃສ່ເບັດໃສ່ມອງ. ອັນນີ້ກໍຫາຢູ່ຫາກິນ, ແຕ່ເຮົາກໍຖືວ່າຊ່ວຍພໍສົມຄວນໄດ໋, ອອກມາແຕ່ເຊົ້າໆ. ຕອນນີ້ກໍຊິກັບບ້ານກັບຊ່ອງກ່ອນ, ຫາກິນເຂົ້າກິນນ້ຳ. ຜູ້ທາງນ້ອຍ ທາງນັ້ນກໍເດັກນ້ອຍພາກັນຫຼິ້ນນ້ຳ. ໄປ ບໍ່ດົມ ກັບບັດນີ້ ມາສົ່ງອັນເຄື່ອງຂອງເຂົາເຈົ້າຢືມ. ປາດ ຢຽບແກ້ວພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງນີ້. ໂອ້ ຢຽບແກ້ວ ແກ້ວ M100 ເດ້ນີ້ ຄົມ ຄົມອີ່ຫຼີ. ໂອ້ ຄາດຊິເຈັບພີ່ນ້ອງ. ເອົາຫຍັງຄິວໃຫ້ແດ່. ໂອ້ຍ ຄາດຊິເຈັບນີ້ ໄປຢຽບເອົາແກ້ວ. ເກີບກໍໃສ່ເກີບອີ່ແມ່ ເກີບມັນເກີບນ້ອຍນະ. ສົ້ນຕີນມັນເຫຼືອເກີບ. ແລ້ວບໍ່ດົມເອົາຢາຄິວກ່ອນ ໃສ່ຢາຄິວກໍເປັນຢາອີກຊະນິດໜຶ່ງເດ້. ອໍ ອັນຕະລາຍອີ່ຫຼີ ເດັກນ້ອຍເຂົາຖິ້ມແກ້ວຊະຊາຍນີ້ ບາງເທື່ອກໍໂຍນລົງນ້ຳ ພວກຕະປູພວກຫຍັງນີ້. ແລ້ວຕອນແລງຕຶກແຫບໍ່ໄດ້ ຢ້ານນ້ຳເຂົ້າ. ພີ່ນ້ອງເອີຍ ເຂົ້າເມືອບ້ານກ່ອນ ເມືອກິນເຂົ້າກິນນ້ຳຢູ່ບ້ານພຸ້ນແຫຼະ ໄປເບິ່ງວ່າຊິເຮັດເມນູໃດກິນ. ສະບາຍດີຄິມມີ. ສະບາຍດີ ພໍ່ຈະກິນໝາກມ່ວງພ້ອມ. ສະບາຍດີພ້ອມ. ກິນແລ້ວບໍ່ເຂົ້າ? ຈ້າຊິໂດຍ. ສະບາຍດີ ຈອນນີ ຈອນນີ ສະບາຍດີກ່ອນ. ນີ້ ນີ້ ປ້ານີ້ ສະບາຍດີ. ສະບາຍດີ ສະບາຍດີກັນຍາ. ສະບາຍດີ. ເບິ່ງບໍ່ປານີ້ ພຸ້ນ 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 ເຫັນບໍ່? ຫຼາຍບໍ່ປານະ? ໂອ້ໂຫ ຍົກບໍ່ຂຶ້ນເນາະ. ເອົາ ຍົກ ຍົກ ນີ້ ໂອ້ຍ ຕິດສົງຕິດເສື້ອ. ບໍ່ເຮັດ ບໍ່ເຮັດ ບໍ່ເຮັດເປື້ອນ. ໂອ້ ເປື້ອນ ເປື້ອນແລ້ວ. ເອົາ ດຸມເຈົ້ານີ້. ໄປ ແບ່ງເລີຍ ດຸມໄປ. ໂອ້ ປາໄດ້ຫຼາຍຢູ່ເດ້. ມື້ນີ້ເປັນບ່າວດົມເປັນຄົນປັ່ນມັນ ຫຼາຍກວ່າມື້ຄືນນີ້ເນາະ ສອງເທົ່າພຸ້ນ. ຂະໜາດປາບໍ່ຂຶ້ນຍັງໄດ້ສ່ຳນີ້ ໄດ້ຄົນລະໂລ 2 ໂລ. ປາຂຶ້ນສ່ຳໃດເບິ່ງໄຂ່ນະ. ນະຈ້າ ອັງແມ່ນນະ ມັກປີ້ງ ຂີ້ໄຫ້ ຮ້ອງຫາແມ່ຕະຫຼອດ. ງານນີ້ເປັນຢູ່ ຈະນີ້ເພິ່ນຮັບປະລິນຍາແລ້ວເນາະ. ແມ່ຈະມີມາມື້ນີ້ແຫຼະ. ມີແຕ່ຫາແລ້ວກໍແຊ່ໄວ້ຕູ້ເຢັນ ບັດຍາມບໍ່ມີແລ້ວກໍກິນ ແລ້ວກໍແບ່ງໃຫ້ພີ່ນ້ອງນຳ. ໄດ້ມາຫຼາຍເບັດແມ່ນ ແຕ່ວ່າເຮົາກໍແບ່ງນັ້ນແບ່ງນີ້ ແລ້ວກໍເບິດຄືເກົ່າ. ຍິນວ່ານ້ອງດາໄປຫາເຫັດບໍ່? ສະບາຍດີ. ສະບາຍດີ. FC ຖາມວ່າດາມາຮອດບ້ານແລ້ວບໍ່? ມາບ້ານເປັນທິດແລ້ວ. ມາບ້ານໄດ້ຈັກມື້ລະ? ທິດໜຶ່ງເລີຍ. 7 ມື້ ມື້ນີ້ 7 ຫຼື 8 ມື້ນີ້ແຫຼະ ແຕ່ວ່າຫາກະກົນມັນແລ້ວ ບໍ່ໄດ້ຕັດຄລິບເລີຍ. ແກງເຫັດບໍ່ນະ? ເຫັດລະໂງກແມ່ນ. ອໍ ເຫັດລະໂງກກິນມື້ທີສາມແລ້ວ ເທື່ອທີສາມແລ້ວ. ມື້ວານນີ້ກໍກິນ ມື້ຄືນນີ້ກໍກິນ ອອກຫຼາຍເລີຍທາງບ້ານ. ບໍ່ໄດ້ຫຼາຍອີ່ຫຼີ ແຕ່ພໍໄດ້ແກງ. ແມ່ນ ພໍໄດ້ກິນ. ສະບາຍດີຈັນມາ. ສະບາຍດີ. ມາບ້ານມື້ໃດ? ວານນີ້. ມາວານນີ້. ຂີ່ລົດຫຍັງມາ? ຍ່າງມາບໍ່? ຂີ່ລົດ. ຂີ່ລົດ. ເປັນໃດ ເສັງໄດ້ທີເທົ່າໃດ? ທີຫົກ. ໂອ້ ທີຫົກ. ປ້າ ແບບຕິດອັນດັບຕະຫຼອດເນາະ. ຄົນຈັກຄົນປີນີ້ນະ? 27. 27 ໄດ້ທີຫົກ. ໂອ້ ເກັ່ງໆໆ ຊົມເຊີຍ ຊົມເຊີຍ. ຄັນເຈົ້າເຮັດທີໜຶ່ງໄດ້ນີ້ ຂ້ອຍໃຫ້ລ້ານໜຶ່ງ ເອົາບໍ່? ເອົາ. ປີໜ້າເດີ ລວມເທີມໜຶ່ງເທີມສອງ ແລ້ວຄັນໄດ້ທີໜຶ່ງ ຂ້ອຍຊິໃຫ້ລ້ານໜຶ່ງ. ຄັນຂ້ອຍບໍ່ໃຫ້ແລ້ວທວງແລ້ວເດີ. ຄັນເຮັດໄດ້ ໄດ້ ຄັນບໍ່ໄດ້ແລ້ວບໍ່ໃຫ້ໄດ້ລ້ານໜຶ່ງ. ທາງບ້ານກະຊຸ່ມເຢັນພີ່ນ້ອງ ເພາະຝົນຕົກ ຕົກແຮງມື້ວານນີ້ນະ ຕົກແບບຈົນນ້ຳເຕັມເຊ ຄືເຫັນນັ້ນແຫຼະ. ທາງນີ້ກະຕັດລະມຸດອອກ ທາງນັ້ນກະຕັດພ້າວອອກ ແດດຮ້ອນບັດນີ້. ເອົາເລີຍດົມເອີຍ ປາເຮົາປານີ້ແຫຼະ ແລ້ວກະແບ່ງປານ້ອຍນຳ. ຫຼືເຈົ້າມາກິນກໍໄດ້ປານ້ອຍນະ ເອົາແຕ່ຜູ້ປາໃຫຍ່ນັ້ນແບ່ງ. ກິນແກງເຫັດ ບໍ່ທັນໄດ້ກິນຮອງທ້ອງແລ້ວ ມານີ້ຢ້ານແຮງ ເຫັດບໍ່ທັນສຸກ ກະກິນອັນນັ້ນກ່ອນ ກິນປີ້ງປາ. ປາ ພໍດີງາມ. ມາພີ້ ຂ້ອຍຢາກແກ້ເສື້ອວ່າຊິອາບນ້ຳກິນເຂົ້າອີ່ມແຫຼະ ແຕ່ກໍລອງກິນເບິ່ງ. ເປັນຕາແຊບ. ແມ່ນວ່າກິນກະແຊບ. ແມ່ເປັນໄດລູກໃພ້ ຜ່ານບໍ່? ງາມບໍ່ລູກໃພ້? ງາມ. ງາມບໍ່? ງາມ. ເຄີຍເອົາລູກໃພ້ມາເຮືອນເທື່ອໜຶ່ງ ຕອນກົນມັນ. ມັນກັບບໍ່ໂປ້. ບໍ່ມີຄົນເຮັດວຽກຊ່ອຍເນາະ. ພໍແລ້ວ. ກິນຊ້ຳເທື່ອນະ. ໜ້າແດງພີ່ນ້ອງ ໜ້າແດງໝົດເລີຍ ເກືອບຕາຍ. ຄັນບໍ່ຮຽງບໍ່ຖິ້ມແຮ່ນະ ຕົວເອງກໍບໍ່ເຫຼືອ ເພາະວ່ານ້ຳມັນທັງໃສ່ໜ້າ ແລະມືເຮົາກໍໄປ ມັນໄປແບບມັນລັອກມືໄວ້ນະ ພໍດີວາງແຮ່ປະ ແລ້ວກໍໄຫຼໄປຕາມນ້ຳເລີຍ. ກໍມັນສ່ຽງເວລາເຮົາຕຶກແຮ່ຫາຢູ່ຫາກິນ ແບບມັນກະແສນ້ຳນະ ມັນປະທະກັບກະແສນ້ຳແຮງ. ແຕ່ວ່າໄຄກໍບໍ່ເປັນຫຍັງ. ເອົາ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ທຸກຄົນ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງໂດຍມາຕະຫຼອດ. ຖ້າໄປຕິດຕາມໃນ EP ໜ້າພີ່ນ້ອງ. ບາຍ.